ສະບາຍດີທຸກຄົນ, ມື້ນີ້ກະພົບກັບບ່າວວັນອີກແລ້ວເນາະ. ມື້ນີ້ບ່າວວັນກະຈະມາຍ້າຍຫ້ອງໃຫ້ທຸກຄົນເບິ່ງເນາະ. ໃນຕອນເຊົ້າມື້ນີ້ຢູ່ໃນຟາມບໍ່ມີວຽກເຮັດ, ເຖົ້າແກ່ກະເລີຍໃຫ້ມາມ້ຽນຂີ້ເຫຍື້ອຢູ່ໃນສາງເນາະ, ເນື່ອງຈາກວ່າລາວຈະເຮັດຫຼັງຄາສາງໃໝ່. ພໍດີວ່າຫຼັງຄາສາງໂຕເກົ່າຖືກຫິມະຖະຫຼົ່ມ, ເນື່ອງຈາກວ່າປະເທດເກົາຫຼີປີນີ້ຫິມະຕົກຫຼາຍກວ່າທຸກໆປີຜ່ານມາ, ແຕ່ເດືອນ 12 ຈົນແກ່ຍາວມາຮອດເດືອນ 4. ຄິດຮອດບ້ານເດ້, ເລື່ອນເຟສທາງໃດກະເຫັນແຕ່ໝູ່ຄູ່ຫຼິ້ນສົງການ. ສ່ວນວ່າເຮົານັ້ນເບາະ ຫຼິ້ນນ້ຳຢູ່ຫຼັງຄາເດີ້. ເບິ່ງແຕ່ຄວາມໜາວ ຈາກຝົນຕົກຫິມະຕົກກະໄດ້ປີນຫຼັງຄາ. ຕອນຝຶກອົບຮົມຢູ່ໃນກົມແຮງງານ ເພິ່ນວ່າໃຫ້ເກັບຜັກຢ່າງດຽວ. ຖ້າວ່ານາຍໃຊ້ໃຫ້ເຮັດຫຍັງທີ່ວ່ານອກເໜືອຈາກເກັບຜັກ ບໍ່ຕ້ອງເຮັດວ່າຊັ້ນ. ແຕ່ໃນຄວາມເປັນຈິງເຮົາຈະປະຕິເສດບໍ່ໄດ້ເນາະ, ເນື່ອງຈາກວ່າເຮົາເປັນລູກຈ້າງເພິ່ນ. ເພິ່ນບອກໃຫ້ເຮັດຫຍັງກໍຕ້ອງໄດ້ເຮັດຕາມ. ແລະອີກຢ່າງຄົນເກົາຫຼີຈະບໍ່ມັກຄົນເວົ້າຫຼາຍ. ເພິ່ນມັກຄົນເຮັດວຽກເກັ່ງ ແລະກະເຮັດວຽກໄວເນາະ. ເວລາໃຊ້ວຽກຫຍັງນະ ຕ້ອງແລ່ນໃສ່ຢ່າງດຽວ. ຖ້າວ່າເຈົ້າເຮັດຊ້າ ເຈົ້າຈະໄດ້ຍິນຄຳວ່າ ປະລີ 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 ປະລີ. ຄຳນີ້ແມ່ນທຸກຟາມເລີຍເນາະ, ທຸກຄົນມາກໍຕ້ອງໄດ້ຍິນຄຳແລກເລີຍ. ເຊິ່ງມັນແປວ່າ ໄວໆ ໄວໆ ເນາະ, ເຮັດວຽກໃຫ້ມັນໄວໆ ມັນບອກ. ມາໆ ທຸກຄົນ ເຂົ້າເລື່ອງກັນເລີຍ. ພໍດີວ່າມື້ນີ້ບ່າວວັນກໍຍ້າຍຫ້ອງມາທີ່ຫ້ອງນີ້, ເນື່ອງຈາກວ່າຫ້ອງນີ້ນີ້ຖືກອັນຫຼັງຄາທີ່ວ່າຍຸບຈາກຫິມະຖະຫຼົ່ມໜັກ. ຕອນບໍ່ທັນເຮັດຫຼັງຄາຫັ້ນ ໂອ້ຍ ນ້ຳຕົກສາະໆເຕັມພື້ນເນາະ. ເບິ່ງຝາແຕ່ລະບ່ອນນີ້ ຂຶ້ນເຊື້ອລາເບິດເລີຍ. ບ່າວວັນກໍໄດ້ມາອະນາໄມເຊັດຖູ ແລ້ວກໍປັດກວາດເນາະ ເພື່ອຈະໄດ້ໃຫ້ຢູ່ໄດ້. ເນື່ອງຈາກວ່າຫ້ອງທີ່ອັນບ່າວວັນພັກຊົ່ວຄາວຫັ້ນຈະເປັນຫ້ອງທີ່ວ່າແຄບ. ສ່ວນວ່າຫ້ອງນີ້ແຕ່ເກົ່າເປັນຫ້ອງຂອງຄົນງານເກົ່າທີ່ຍ້າຍອອກໄປປີກາຍນີ້. ໂອ້ຍ ສ່ວນຊິມ້ຽນແລ້ວກະຫຼາຍຊົ່ວໂມງເຕີບເນາະ ຈົນເມື່ອຍພຸ້ນແຫຼະ. ນີ້ຫຼັງຈາກທີ່ວ່າທຳຄວາມສະອາດເຊັດຖູຮຽບຮ້ອຍແລ້ວ ກະຊິໄດ້ປະມານນີ້ເນາະ. ທັງໂທລະທັດ ຕູ້ລຳໂພງ ຟັງເພງພ້ອມ. ອຸ້ຍ ແນວມັກເລີຍ. ແຕ່ຢ່າໂຟກັສທີ່ເພດານຂ້ອຍເດີ້. ພໍດີຕອນແລງຂີ່ລົດຖີບເລາະຫຼິ້ນ ກະເລີຍເຫັນປາໃນສອງໂຕ. ບ່າວວັນກະເລີຍກັບມາເອົາແຫໄປຫວ່ານລອງເບິ່ງເນາະ. ຖືກເສີຍ. ເບິ່ງແມ້ທຸກຄົນ ປາບ້ານເຂົານະໃຫຍ່ແທ້ໃຫຍ່ວ່າ. ຄືຄົນເກົາຫຼີນີ້ຈະບໍ່ນິຍົມກິນປາເນາະ. ບ່າວວັນກະໂຊກດີເນາະ ທີ່ວ່າມາຢູ່ບ່ອນທີ່ວ່າຫາຢູ່ຫາກິນງ່າຍ ກະພໍຫຼຸດພົ້ນໄປຫຼາຍເຕີບເນາະທຸກຄົນ. ບາງຄົນຖືກງານອາລະໄບເນາະ ໄປຄ່ຳມາມືດ ບໍ່ມີເວລາຫາປາ. ວ່າຜູ້ໃດທີ່ວ່າຢູ່ໃກ້ບ່າວວັນເນາະ ຢູ່ເຂດແດຊິນ ມາເອົາປານຳບ່າວວັນໄປກິນໄດ້ເດີ້. ພໍດີວ່າໄດ້ທຸກມື້ເລີຍ. ເມນູເຂົ້າແລງມື້ນີ້ກະຈະເປັນກ້ອຍປາ ແລ້ວກະຕົ້ມຫົວປາເນາະ. ສ່ວນໜຶ່ງກະບ່າວວັນກະຈະແບ່ງໄວ້ຕົ້ມມື້ຕໍ່ໄປເນາະ ເພາະວ່າຫົວປາມັນໃຫຍ່ເກີນໄປຫັ້ນນະ. ມາເດີ້ທຸກຄົນ ມາກິນເຂົ້າແລງນຳກັນເດີ້. ມື້ອື່ນລຸຍງານຕໍ່ ໄປກັນເດີ້ທຸກຄົນ. ເຈີກັນຄລິບໜ້າ.